ຈົ້າ ນີ້ກໍແມ່ນການແຂ່ງຂັນດອກແຄນຂອງນ້ອງໆເຍົາວະຊົນທີ່ມາຈາກເມືອງອາດສະພັງທອງເນາະ. ໃນປັດຈຸບັນກໍມາແປຮູບເປັນຕົວອັກສອນ ເປັນຕົວ M ເນາະ. ແລ້ວຕໍ່ມາກໍແມ່ນແປຮູບເປັນຕົວ A ເນາະ ເປັນຕົວອັກສອນຕົວທີສອງເນາະ. ແມ່ນແປຮູບເປັນຕົວ A. ລຳດັບທີສາມເນາະ ຕົວອັກສອນຕົວທີສາມ ເຊິ່ງແມ່ນກຳລັງແປຮູບເປັນຕົວ T. ເປັນຕົວ S ເນາະ. ເຈົ້າ ແລະ ໃນປັດຈຸບັນແມ່ນເປັນຕົວ T ເນາະ. ເຈົ້າ ແລະ ໃນຂະນະນີ້ເນາະ ແມ່ນກຳລັງແປຮູບເປັນຕົວອັກສອນເປັນຕົວ T ເນາະ. ເຈົ້າ ນີ້ກໍຖືວ່າການແຂ່ງຂັນດອກແຄນຂອງເຍົາວະຊົນເມືອງອາດສະພັງທອງເນາະ ເຊິ່ງແປຮູບເປັນຕົວອັກສອນຄືຕົວ M ຕົວ A ຕົວ S ຕົວ T ແລະກໍຕົວ P ມີຄວາມໝາຍວ່າເມືອງອາດສະພັງທອງເນາະ. ເພາະສະນັ້ນ ລຳດັບຕໍ່ໄປເນາະ ເປັນເມືອງສຸດທ້າຍ ແມ່ນເມືອງອາດສະພອນເນາະ.